ລູກຖ່າຍດຸ ຖ່າຍເປັນນ້ຳ ບໍ່ຖືກນົມແມ່ວ່າຊັ້ນ. ເປັນຄຳເວົ້າທີ່ແບບບູຮານ ໂຄດບູຮານເລີຍ. ເຮົາກໍເຫັນຢູ່ ທັງອົງການອະນາໄມໂລກ ທັງອີ່ຫຍັງຕໍ່ອີ່ຫຍັງ ທັງໝໍທັງແພດ ແນະນຳວ່ານົມແມ່ດີທີ່ສຸດ. ແລ້ວເຮັດຈັ່ງໃດວ່າລູກຊິບໍ່ຖືກນົມແມ່? ຍົກເວັ້ນບາງແມ່ທີ່ວ່າເພິ່ນປ່ວຍ ເພິ່ນບໍ່ສາມາດໃຫ້ນົມລູກໄດ້ ອັນນັ້ນເຮົາກໍສາມາດກິນນົມຜົງໄດ້. ແຕ່ແມ່ໃດທີ່ຍັງສາມາດໃຫ້ນົມລູກໄດ້ຫັ້ນນະ ຈັ່ງໃດນົມແມ່ກໍດີທີ່ສຸດສຳລັບລູກ. ມັນບໍ່ມີດອກວ່າເດັກຖ່າຍເປັນນ້ຳ ເດັກຖ່າຍແຫຼວ ແລ້ວລູກບໍ່ຖືກນົມແມ່, ນົມແມ່ບູດ, ນົມແມ່ສົ້ມ, ນົມແມ່ປ່ຽວ ວ່າຊັ້ນ, ລູກບໍ່ຖືກນົມແມ່ເຮັດໃຫ້ລູກຖ່າຍ. ສະຕິກ່ອນ. ສະຕິກ່ອນ. ແມ່ນະ ບອກໃຫ້ແມ່ໆນະ ເປັນຄົນມີສະຕິກ່ອນ. ບໍ່ແມ່ນເຮົາຈະເຊື່ອທຸກຄຳເວົ້າທີ່ຄົນອື່ນບອກ, ທີ່ຜູ້ນັ້ນຜູ້ນີ້ເວົ້າແບບນັ້ນແບບນີ້ໃນການລ້ຽງລູກ, ເຮົາຈະເຊື່ອທຸກຄຳເວົ້າບໍ່ໄດ້. ເຮົາຕ້ອງມີສະຕິກ່ອນ ແລະ ຄິດໄຕ່ຕອງ. ດຽວນີ້ຍຸກມັນທັນສະໄໝແລ້ວ, ກູໂກ້ກໍມີເສີດໃຫ້ເບິ່ງ. ອັນໃດບໍ່ຮູ້ເຂົ້າກູໂກ້ເບິ່ງ, ເພາະວ່າໃນກູໂກ້ມັນມີຂໍ້ມູນອ້າງອີງທາງດ້ານຫຼັກການແພດ ຫຼືຈະຕິດຕາມເພຈໝໍອີ່ຫຍັງກໍໄດ້. ດຽວນີ້ໝໍອອກມາໃຫ້ແນະນຳບັກຫຼາຍ, ເຮົາກໍສາມາດຕິດຕາມໄດ້. ຢ່າສຸໄປເຊື່ອ, ບາງຄົນນະຈະເຊື່ອວ່າ ໂອ້ຍ ນົມແມ່ບູດ, ລູກກິນນົມແມ່ລະຖ່າຍ, ລະຢຸດບໍ່ໃຫ້ລູກກິນນົມແມ່, ລະໄປຊື້ນົມຜົງມາແທນ, ທັງໆທີ່ນົມຕົວເອງຫຼາຍຢູ່. ອັນນີ້ຄືຜິດມະຫັນເລີຍ ແມ່ເປົ້າວ່າ, ເພາະເຮົາຕ້ອງເຂົ້າໃຈກົນໄກຮ່າງກາຍຂອງເດັກນ້ອຍກ່ອນ. ເດັກນ້ອຍເຂົາ ຕອນເຂົາຢູ່ໃນທ້ອງ ເຂົາກິນອາຫານຜ່ານໄສ້ດືທີ່ເຮົາກິນເຂົ້າໄປ, ເຊິ່ງເຮົາຍ່ອຍເຮົາຫຍັງໃຫ້ງ່າຍຢູ່ແລ້ວ. ເຂົາກິນແລ້ວເຂົາກໍຖ່າຍອີ່ຫຍັງຢູ່ໃນທ້ອງເຮົາ, ແລ້ວກໍຢູ່ໃນລະບົບຮ່າງກາຍຂອງເຮົາຢູ່ໃນທ້ອງຢູ່ແລ້ວ. ພໍເກີດມາເຂົາພັດໄດ້ມາກິນນົມເອງ, ລຳໄສ້ເຂົາມັນຍັງບໍ່ແຂງແຮງ. ມັນຍັງບໍ່ແຂງແຮງ, ມັນກໍເຮັດໃຫ້ເຮົາແບບ ເວລາເຂົາກິນນົມແມ່ຫັ້ນນະ ແລະ ນົມແມ່ມັນຍ່ອຍງ່າຍ, ມັນໄຫຼຜ່ານລຳໄສ້ໄປເລີຍ, ມັນບໍ່ຢູ່ທ້ອງ, ມັນກໍເລີຍເຮັດໃຫ້ຖ່າຍດຸ, ອາດຈະຖ່າຍເປັນນ້ຳ, ຖ່າຍແຫຼວ, ຖ່າຍເປັນຟອດ, ຖ່າຍເປັນດອກສີຂາວໆ. ມັນຄືປົກກະຕິຂອງເດັກນ້ອຍຫຼັງເກີດ. ມັນຄືປົກກະຕິນະ ແລະ ຖ່າຍມື້ໜຶ່ງເປັນຫ້າ ເປັນ 10 ເປັນ 15 ຄັ້ງ ມັນກໍຄືປົກກະຕິ. ຖ້າໃນການຖ່າຍຂອງລູກ ມັນບໍ່ມີເສັ້ນເລືອດປົນມານຳ, ບໍ່ມີມູກເມືອກເລືອດປົນມານຳ, ແລ້ວກໍອາດຈະ ລູກກໍກິນນົມນອນຫຼັບດີ, ລູກບໍ່ໄດ້ໄຫ້ ບໍ່ໄດ້ງໍແງ ບໍ່ໄດ້ມີໄຂ້. ອັນນີ້ຄືປົກກະຕິ ແລະ ການທີ່ລູກກິນນົມແລ້ວໄຫ້ຫັ້ນນະ ກໍບໍ່ໄດ້ສະເໝີໄປວ່າລູກບໍ່ຖືກນົມແມ່ນະ. ເຮົາຕ້ອງເບິ່ງວ່າລູກກິນນົມຫຼາຍເກີນໄປ, ເກີນຂະໜາດລຳໄສ້ທີ່ເຂົາຊິຮັບໄດ້ ແລ້ວມັນອືດທ້ອງບໍ່? ເພາະລຳໄສ້ເດັກນ້ອຍມັນແຮກເກີດນະ ມັນສ່ຳເມັດຖົ່ວຂຽວນີ້ນະ, ມັນນ້ອຍໆ. ແລະ ການທີ່ຍັດນົມເຂົ້າໄປຫຼາຍເປັນຊອງ ແລກເກີດໃໝ່ໆ ຍັດບາດດຽວເປັນອອນເຄິ່ງສອງອອນ ມັນກໍຊິເຮັດໃຫ້ລຳໄສ້ເດັກນ້ອຍນະເກີດການອືດທ້ອງ ຢູ່ຍາກ. ຄືເຮົາກິນເຂົ້າອີ່ມໆ ເຮົາກໍຍັງຢູ່ຍາກ. ອັນດຽວກັນ, ຂໍໃຫ້ແມ່ໆເຂົ້າໃຈກົນໄກຮ່າງກາຍຂອງເດັກ. ຢ່າສຸໄປໂທດນົມ, ບາງຄົນນະໂທດວ່າແມ່ມັນກິນໂລເລນູ້ນນີ້ນັ້ນນັ້ນແຫຼະ, ລູກມັນຖ່າຍ, ລູກມັນເຈັບທ້ອງ, ທັງໆທີ່ບໍ່ໄດ້ກ່ຽວກັບອາຫານທີ່ແມ່ກິນເລີຍ, ແຕ່ມັນກ່ຽວກັບຂະບວນລຳໄສ້ຂອງເດັກນ້ອຍເຂົາເອງ. ດັ່ງນັ້ນແມ່ຢ່າກັງວົນ, ແຄ່ເຮົາສັງເກດອາການລູກ ແລ້ວເຮົາເບິ່ງແຍງລູກວ່າມີອີ່ຫຍັງທີ່ວ່າຜິດປົກກະຕິ, ເປັນອາການຜິດປົກກະຕິບໍ່. ຄືແມ່ເປົ້າບອກ ເຂົາຖ່າຍດຸ, ເດັກແຮກເກີດຫາ 1 ເດືອນນະ ລຳໄສ້ຍັງບໍ່ແຂງແຮງ, ລູກກິນນົມແມ່ປຸບ ນົມແມ່ຍ່ອຍງ່າຍ ໄຫຼຜ່ານລຳໄສ້ ແລ້ວໄປຖ່າຍເລີຍ, ກິນປຸບຍ່ຽວປັບ ກິນປຸບຂີ້ປັບ, ມື້ໜຶ່ງເປັນ 10 ປາຍເທື່ອ ປົກກະຕິ. ຖ້າລູກບໍ່ມີອາການໄຫ້ ບໍ່ມີອາການງໍແງ ບໍ່ມີໄຂ້ ບໍ່ມີເສັ້ນມູກເລືອດປົນມານຳ ແລະ ໃຫ້ລູກກິນນົມແມ່ຍາວໄປໄດ້ເລີຍ. ແລ້ວແມ່ກັງວົນ ແມ່ເຮັດຈັ່ງໃດ? ແມ່ເຄີຍໄດ້ຍິນນົມສ່ວນຕົ້ນບໍ່? ມັນຈະມີນົມເຮົາ ມັນຈະມີນົມສ່ວນຕົ້ນ ນົມສ່ວນທ້າຍ. ນົມສ່ວນຕົ້ນມັນຈະຊ່ວຍໃນເລື່ອງຂອງຍ່ອຍ ລະບົບການຍ່ອຍຂອງລຳໄສ້ ລະບົບຂັບຖ່າຍຂອງລູກ. ນົມສ່ວນທ້າຍມັນຈະເປັນສ່ວນໄຂມັນຂອງແມ່ນີ້ນະ ຈະມີໂປຣຕີນ ມີສານອາຫານ ມີໄຂມັນ ມັນຊິຊ່ວຍເຮັດໃຫ້ລູກກິນແລ້ວມັນຢູ່ທ້ອງດົນຂຶ້ນ ອີ່ມດົນຂຶ້ນ. ແມ່ກໍແຄ່ປ້ຳນົມສ່ວນຕົ້ນຫັ້ນອອກກ່ອນ ຖ້າວ່າແມ່ໃດໃຫ້ລູກດູດເຕົ້ານະ ປ້ຳນົມສ່ວນຕົ້ນອອກກ່ອນປະມານ 5 ຫາ 10 ນາທີ ແລ້ວຈຶ່ງໃຫ້ລູກເຂົ້າເຕົ້າດູດ. ແຕ່ຖ້າແມ່ໃດທີ່ປ້ຳນົມ ແມ່ກໍປ້ຳແຍກນົມສ່ວນຕົ້ນອອກໄວ້ກ່ອນຂວດໜຶ່ງຕ່າງຫາກ ເທໃສ່ຂວດໜຶ່ງຕ່າງຫາກ ປ້ຳປະມານ 10 ນາທີນັ້ນແຫຼະ ແລະ ອີກ 10 ນາທີຫຼັງທີ່ແມ່ປ້ຳ ອັນນັ້ນຈະເປັນນົມສ່ວນທ້າຍ ມັນຈະຂຸ່ນໆ ຂາວໆ ບາງທີກໍເປັນຊັ້ນນ້ຳມັນເຫຼືອງໆ ແຊກມານຳ ນັ້ນແຫຼະ ອັນນັ້ນໃຫ້ລູກກິນກ່ອນ. ເວລາລູກຕື່ນປຸບ ໃຫ້ແມ່ເອົານົມສ່ວນທ້າຍໃຫ້ລູກກິນກ່ອນ ແລ້ວຄ່ອຍໃຫ້ກິນນົມສ່ວນຕົ້ນ ຖ້າລູກຍັງບໍ່ອີ່ມ. ແບບນີ້ໄດ້ ມັນຈະຊ່ວຍໃຫ້ລູກຢູ່ທ້ອງດົນຂຶ້ນ ບໍ່ຖ່າຍດຸ. ແຕ່ຫຼັງຈາກ 1 ເດືອນຂຶ້ນໄປ ລຳໄສ້ລູກຈະເລີ່ມແຂງແຮງຂຶ້ນ ການຖ່າຍເຂົາມັນກໍຈະຫຼຸດລົງມາເອງ. ແຕ່ຖ້າໃນກໍລະນີທີ່ແມ່ເຈີເປັນເສັ້ນເລືອດປົນມານຳ ອີ່ຫຍັງມານຳຫັ້ນນະ ໃຫ້ແມ່ກັບມາເບິ່ງທີ່ອາຫານການກິນຂອງແມ່ ວ່າໃນຄາບນັ້ນ ກ່ອນທີ່ແມ່ຊິປ້ຳນົມ ຫຼື ກ່ອນຊິໃຫ້ລູກກິນນົມຫັ້ນນະ ແມ່ໄດ້ກິນແປດອາຫານກຸ່ມສ່ຽງບໍ່? ແປດອາຫານກຸ່ມສ່ຽງຕາມນີ້ເລີຍ ມັນຈະມີໄຂ່ ມີນົມຖົ່ວເຫຼືອງ ມີນົມ ນົມສົດຫັ້ນນະ ນົມງົວ ແລ້ວກໍນົມຖົ່ວເຫຼືອງ ພວກຖົ່ວປາກອ້າທີ່ແມ່ເປົ້າຂຶ້ນນີ້ ອາຫານທະເລ. ຖ້າວ່າແມ່ໃຫ້ນົມລູກໃນຄາບນັ້ນ ແລ້ວສັງເກດວ່າລູກກິນນົມ ແລ້ວລູກມີເສັ້ນເລືອດປົນມານຳຫັ້ນນະ ແຕ່ວ່າບໍ່ມີໄຂ້ ບໍ່ໄດ້ງໍແງອີ່ຫຍັງຫຼາຍ ໃຫ້ແມ່ກັບມາເບິ່ງທີ່ອາຫານແມ່ກິນ ວ່າໃນຄາບນັ້ນມີອາຫານພວກນີ້ປະສົມຢູ່ບໍ່. ຫຼືບາງຄົນ ຂ້ອຍບໍ່ໄດ້ກິນນົມນະ ແຕ່ຂ້ອຍໄປກິນເຄັກ ຊຶ່ງໃນເຄັກມັນມີສ່ວນປະສົມຂອງນົມ ແບບນີ້ໃຫ້ແມ່ຢຸດກ່ອນ ຄະລຳພວກນີ້ກ່ອນ ແລ້ວຈຶ່ງສັງເກດວ່າ ແມ່ກິນອາຫານ ຫຼື ກິນນົມທີ່ມີສ່ວນປະສົມຂອງນົມ ແລ້ວລູກມີເສັ້ນເລືອດເວລາຖ່າຍອອກມາ ສະແດງວ່າລູກແມ່ມີໂອກາດແພ້ນົມ ໃຫ້ແມ່ຫຼີກລ່ຽງອາຫານນັ້ນໄປ ຈົນກວ່າລູກຈະໄດ້ 6 ເດືອນຂຶ້ນໄປ ແລ້ວແມ່ຄ່ອຍມາກິນອາຫານພວກນີ້ ແລະ ໃຫ້ລູກກິນນົມ. ຫຼືບາງຄົນກິນໄຂ່ ແລ້ວລູກຖ່າຍອອກມາມີເສັ້ນເລືອດປົນ ເຮົາກໍຢຸດອາຫານທີ່ມີໄຂ່ ຫຼືອາຫານເປັນ ຢຸດການກິນໄຂ່ທຸກຊະນິດ ແລ້ວກໍອາຫານທີ່ມີສ່ວນປະສົມຂອງໄຂ່ ແບບນີ້ ໃຫ້ສັງເກດແບບນີ້ນະ ໃນອາຫານແປດກຸ່ມສ່ຽງນີ້ ຖ້າວ່າລູກມີເສັ້ນເລືອດປົນມາ ແຕ່ບໍ່ໄດ້ໄຫ້ ບໍ່ໄດ້ງໍແງ ແລະ ສຳຄັນ ແມ່ກໍຕ້ອງເບິ່ງໃນເລື່ອງຂອງຄວາມສະອາດ. ຖ້າລູກດູດຂວດ ກໍເບິ່ງໃນເລື່ອງຂອງຂວດ ເຮົາລ້າງ ເຮົາອົບບໍ່? ຖ້າເຮົາບໍ່ມີເຕົາອົບ ເຮົາໄດ້ຕົ້ມ ລວກນ້ຳຮ້ອນອີ່ຫຍັງບໍ່? ແລ້ວຊັນໃຫ້ແຫ້ງ. ສຳຄັນມືແມ່ເວລາຊົງນົມ ເວລາເຮັດນົມຕ້ອງສະອາດ ຫຼືຖ້າໃຫ້ລູກດູດເຕົ້າ ເຮົາໄດ້ລ້າງເຕົ້ານົມເຮົາທຸກຄາບທີ່ໃຫ້ລູກເຂົ້າເຕົ້າບໍ່? ເພາະວ່າຫຍັງ? ຮ່າງກາຍເຮົາ ເຮົານຸ່ງເຄື່ອງນຸ່ງຫຍັງຊີ້ເນາະ ບາງທີມັນອັບມັນຊື້ນ ບາງທີນົມມັນຍ້ອຍຫັ້ນນະ ມັນກໍເກີດເຊື້ອລາ ມັນອັບຊື້ນ ກໍອາດຈະຕິດເຊື້ອໄດ້ໃນສ່ວນນີ້ ຫຼືບາງທີເສື້ອຜ້າເຮົາ ເຮົານຸ່ງແລ້ວເຮົາຮ້ອນ ເຫື່ອເຮົາອອກມາ ມັນຊຶມຊັບ ມັນກໍເປື້ອນ ມັນກໍສ່ຽງກັບການຕິດເຊື້ອໄດ້ເຊັ່ນກັນ. ດັ່ງນັ້ນ ກ່ອນໃຫ້ລູກເຂົ້າເຕົ້າ ເຮົາກໍລ້າງອະນາໄມແບບນີ້. ຢ່າໄປກັງວົນວ່າລູກຖ່າຍດຸ ລູກຖ່າຍເຫຼວ ອີ່ຫຍັງຕ່າງໆ ເປັນເພາະກິນນົມແມ່. ຢ່າໄປກັງວົນຕົງນີ້ເດັດຂາດ. ຖ້າບໍ່ເຂົ້າໃຈຫຍັງ ທັກປຶກສາແມ່ເປົ້າໄດ້ ພ້ອມໃຫ້ຄຳແນະນຳ. ແລະ ຫາກແມ່ໃດທີ່ວ່າເກີດລູກ ກັງວົນໃນເລື່ອງຂອງບັນຫາເຈັບຫຼັງ ປວດແອວ ໜາວໃນ ບໍ່ໄດ້ຢູ່ໄຟ ຢູ່ໄຟບໍ່ເຖິງ ຢູ່ໄຟບໍ່ໄດ້ ກິນນ້ຳຕົ້ມບໍ່ໄດ້ ແຕ່ຢ້ານກັງວົນໃນເລື່ອງຂອງບັນຫາສຸຂະພາບຫຼັງເກີດ ທັກມາປຶກສາແມ່ເປົ້າເດີ້. ໃຫ້ພິມເບິ່ງແຍງຫຼັງເກີດໄດ້ເລີຍ. ແມ່ເປົ້າເອງກິນເອງ ເກີດລູກເອງ ບໍ່ຢູ່ໄຟ ນອນຫ້ອງແອແຕ່ມື້ເກີດ ກິນແຕ່ພິມ ບັນຫາທີ່ເວົ້າມາບໍ່ມີເລີຍ ສຸຂະພາບແຂງແຮງດີ. ຢາກບອກຕໍ່ແມ່ໆ ໃຫ້ໄດ້ລອງເປີດໃຈເບິ່ງ ທັກປຶກສາກ່ອນໄດ້ນະ.